ແນວພັນປາ ແລະ ລູກປານ້ຳຫຸ່ມ ແມ່ນຜົນສຳເລັດອັນໜຶ່ງຂອງການຮ່ວມມືພາຍໃຕ້ແຜນງານກູ້ຢືມທຶນດອກເບ້ຍຜ່ອນຜັນ ລະຫວ່າງລັດຖະບານຮົງກາລີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ປະເທດຮົງກາລີໄດ້ຕອບສະໜອງທຶນກູ້ຢືມເພື່ອພັດທະນາຂະແໜງການກະສິກຳຂອງລາວ ນັບແຕ່ປີ 2008 ເປັນຕົ້ນມາ. ການປະມົງ ແລະ ການລ້ຽງສັດນ້ຳ ໄດ້ຖືກຄັດເລືອກໃຫ້ເປັນຈຸດຍຸດທະສາດຂອງການພັດທະນາຮ່ວມກັບຮົງກາລີ, ເນື່ອງຈາກປາແມ່ນອາຫານຫຼັກຂອງປະຊາຊົນລາວ ແລະ ປາກໍມີບົດບາດສຳຄັນໃນເສດຖະກິດຂອງລາວ. ບໍລິສັດ ວິຕ້າຟອດ ຈຳກັດ ຊຶ່ງເປັນບໍລິສັດນຳໜ້າໃນການຜະລິດອາຫານສັດຂອງປະເທດຮົງກາລີ ໄດ້ຖືກມອບໝາຍໃຫ້ດຳເນີນການບໍລິຫານໂຄງການຕ່າງໆ ໃນສາທາລະນະລັດປະຊາທິປະໄຕປະຊາຊົນລາວພຽງຜູ້ດຽວ. ສູນຜະລິດແນວພັນປານ້ຳຫຸ່ມ ຕັ້ງຢູ່ໃກ້ກັບອ່າງຊົນລະປະທານນ້ຳຫຸ່ມ ເຂດບ້ານອ່າງນ້ຳຫຸ່ມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ຫ່າງຈາກນະຄອນຫຼວງວຽງຈັນໄປທາງທິດເໜືອ 30 ກິໂລແມັດ, ເຊິ່ງໃນຂະນະນັ້ນມີເນື້ອທີ່ໜອງປາທັງໝົດ 2.5 ເຮັກຕາ. ພາຍໃຕ້ກອບໂຄງການເງິນກູ້ຢືມທຶນດອກເບ້ຍຜ່ອນຜັນ ໄດ້ມີການປັບປຸງ ແລະ ຂະຫຍາຍເນື້ອທີ່ໜອງປາເພີ່ມຂຶ້ນເປັນ 5 ເຮັກຕາ. ພ້ອມນັ້ນກໍໄດ້ມີການກໍ່ສ້າງ, ການຂະຫຍາຍ ແລະ ປັບປຸງອາຄານຕ່າງໆ, ພ້ອມດ້ວຍການປັບປຸງອຸປະກອນຮັບໃຊ້ການຟັກໄຂ່ປາ. ສິ່ງສຳຄັນທີ່ສຸດກໍຄືການຈັດຊື້ພໍ່ແມ່ພັນປານິນທີ່ມີຄຸນນະພາບສູງ. ປານິນລູກປະສົມຈາກສອງສາຍພັນທີ່ແຕກຕ່າງກັນ ໄດ້ພິສູດໃຫ້ເຫັນວ່າມີຄວາມຕ້ານທານຕໍ່ພະຍາດ, ທົນທານຕໍ່ສະພາບແວດລ້ອມໄດ້ດີ ແລະ ມີການຈະເລີນເຕີບໂຕໄວ. So these ponds with the black shading, this is where we keep the brood stock. This is the parent fish. And we take the fish eggs from the parent fish and we move them to the hatchery over there. From the brood stock ponds, we bring the fish egg to here, to the hatchery, and we hatch the eggs. So when the small eggs turn into larvae, then we release them to the nursery ponds. But now you can see there's still some fish and some eggs here. There are different stages. In the back, it's eggs, the fish eggs you can see. And then when they're black like this, then we can release them to the nursery ponds. So when we hatch the eggs in the hatchery, then we move the small fish, the small black fish, into these cages. And in the cages, we raise them for 1 month. In 1 month, they grow up to be about 0.5 gram, so about this small. And then we sell to our customers. ບໍລິສັດ ອີດີຊີ ພັດທະນາການປະມົງຈຳກັດ ໄດ້ສ້າງຕັ້ງຂຶ້ນໃນປີ 2014 ໂດຍການຮ່ວມທຶນລະຫວ່າງບໍລິສັດຂອງລາວ ແລະ ຮົງກາລີ. ບໍລິສັດແມ່ຂອງປະເທດຮົງກາລີມີຊື່ວ່າ ອໍຣອຍປົນ ຈຳກັດ ເປັນໜຶ່ງໃນບັນດາຜູ້ຜະລິດປາເອກະຊົນຂະໜາດໃຫຍ່ຂອງຮົງກາລີ ທີ່ມີປະສົບປະການມາແລ້ວຫຼາຍກວ່າ 30 ປີໃນການຜະລິດປານ້ຳຈືດ. ກິດຈະກຳຫຼັກຂອງບໍລິສັດ ອີດີຊີ ແມ່ນການຜະລິດລູກປານິນມັນທີ່ມີຄຸນນະພາບສູງ ເພື່ອຕອບສະໜອງໃຫ້ແກ່ຊາວກະສິກອນຜູ້ລ້ຽງປາໃນທ້ອງຖິ່ນ. ຄຽງຄູ່ກັບກິດຈະກຳຫຼັກດັ່ງກ່າວ, ກໍໄດ້ມີກິດຈະກຳອື່ນໆອີກ, ລວມທັງການປະສົມພັນປາໃນ, ການລ້ຽງແບບປະສົມປະສານກັບປາພື້ນເມືອງ, ການຝຶກອົບຮົມ ແລະ ການສຶກສາໃຫ້ຊາວກະສິກອນ, ຕະຫຼອດເຖິງການຄົ້ນຄວ້າ ແລະ ພັດທະນາເຕັກໂນໂລຊີໃນການຜະລິດປາ. So here we have the juvenile fish. These fish are going to be grown either to market size or to about 15 to 20 grams and sell to the cage farms on the Namgum River. They're only about less than 2 months old and they are hungry. Okay, so this is just an area for our guests to enjoy. We have a little ornamental pond. You can feed some fish. Normally, we don't eat this fish. And so this is for our guests and customers to relax. A few words about ADC company. ADC company was established in 2014, and so 5 years ago. Our main activity is breeding tilapia and selling the fingerlings to the customers. Most of the area around the farm is, all the fish ponds are our customers already, and they usually buy the fish from us in large quantities. So the customers can come into our farm and they basically order the fish. They say, "Okay, next week I need 40,000 fish," and then they come and receive the fish, but we can also do delivery. So if they want, we can package it into a plastic bag, or we can put it into our truck and deliver to them. Most customers, they want us to deliver the fish. ທ່ານ ເຟຣນສ໌ ເລໄວ ຜູ້ຈັດການຟາມ ເປັນຜູ້ທີ່ມີປະສົບການທາງດ້ານການລ້ຽງປາມາເປັນເວລາເກືອບ 20 ປີ. ປັດຈຸບັນບໍລິສັດ ADC ໄດ້ບັນຈຸພະນັກງານທີ່ເປັນຄົນລາວເຂົ້າເຮັດວຽກທັງໝົດ 16 ຄົນ. ບໍລິສັດ ແລະ ທີມງານບໍລິຫານມີຄວາມເຊື່ອໝັ້ນວ່າ ການຜະລິດອາຫານພາຍໃນທ້ອງຖິ່ນທີ່ມີຄຸນນະພາບ ແລະ ປອດໄພ ແມ່ນມີຄວາມຈຳເປັນຕໍ່ການພັດທະນາເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມດຽວກັນ, ບໍລິສັດມີແຜນທີ່ຈະແກ້ໄຂບັນຫາຂອງຂະແໜງການລ້ຽງສັດນ້ຳ ດ້ວຍການຕອບສະໜອງລູກປາທີ່ມີຄຸນນະພາບສູງ, ແຂງແຮງ, ຈະເລີນເຕີບໂຕໄວ ໃຫ້ແກ່ຊາວກະສິກອນຜູ້ລ້ຽງປາໃນທ້ອງຖິ່ນ ດ້ວຍລາຄາທີ່ສົມເຫດສົມຜົນ.